ເອົ້າ ເປັນແນວນີ້ຕິ ຊ່າງວ່າແທ້. ໂດຍ ນ້ອງເຮືອນນ້ອງນີ້ ຄັນປູກມັນຕົ້ນນີ້ ປາແດກກໍບໍ່ກິນເດ້. ເວລາປູກນີ້ຕ້ອງປູກໃຫ້ແລ້ວກ່ອນຈະກິນ. ເປັນຍ້ອນຫຍັງ ເປັນຍ້ອນຫຍັງ? ຢ້ານມັນເນົ່າ ບໍ່ກິນປາແດກນີ້ ຄະລຳ ຄືວ່າເຮົາປູກທິດໜຶ່ງນີ້ ບໍ່ກິນທິດໜຶ່ງ. ໄປໃສເດ້ ຕູ້ອາເລຍເຮົານີ້ເນາະ. ເອົ້າ ໄປເດ້ຕູ້ ໄປໃສຫັ້ນ? ຮະ? ໄປໃສ່ໜູບໍ່? ໂອ້ ໄປໃສ່ກັບ. ໂດຍ. ເອົາຫຍັງໃສ່ເຫຍື່ອມັນນະ? ເອົາກ້ວຍນະ. ເອົາກ້ວຍ. ໂດຍ. ໂອ້ ໂດຍ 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 ກຳລັງຊິໄປ. ໂດຍ. ໄປໃສ່ທາງໃດນີ້ນະ? ນີ້ຮັກຫ້ວຍ. ໂອ້ ຈັກຫຼັງ ຈັກຫຼັງກັບເຈົ້ານະ? 10. ໂອ້ ໂດຍ ໂດຍ ໄປໃສ່ແລ້ວກໍມານອນເຝົ້າໄມ້ຄືເກົ່າ. ໂດຍ. ເອົາ ເອົາ ໂອເຄ ໂອເຄ ຊັ້ນເນາະ. ໂດຍ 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 ໄປເລີຍຊັ້ນເນາະ. ໂດຍ ໄປເນາະ ດຽວມັນຊິຄ່ຳ. ໂອເຄ ໂອເຄ ບໍ່ເປັນຫຍັງເນາະ. ໂດຍ ສະບາຍດີ. ໂດຍ ໄປ ໄປເນາະ ໄປໃສ່ກັບພີ່ນ້ອງເອີຍ. ປະຕູອາເລຍໄປເລີຍພີ່ນ້ອງເອີຍເນາະ. ວ່າຊິໄປເບິ່ງປຽກອີກບໍ່ ທາງນີ້ຝົນບໍ່ໄດ້ຕົກບໍ່? ບໍ່ ເນາະ. ປາບ ມາທາງນີ້ພີ່ນ້ອງເອີຍເນາະ. ຝົນບໍ່ໄດ້ຕົກຕິຢູ່ພີ້ນະ? ບໍ່ ບໍ່ຕົກເລີຍ. ປາ ທາງມານັ້ນຟ້າແຕກຕ່ຳຕ່ຳເນາະ. ນີ້ບໍ່ໄດ້ຕົກ. ຕົກແຮງອີ່ຫຼີມື້ກີ້ນີ້ພີ່ນ້ອງເອີຍ. ມາທາງນີ້ບັດຝົນມັນບໍ່ຕົກ. ໂອ້ ເອົາ ເອົາເນາະ ປະຕູອາເລຍໄປໃສ່ກັບແລ້ວມື້ກີ້. ທາງນີ້ເພິ່ນເອີ້ນຫຍັງ ກະລັບບໍ່? ອາ ກັບ. ຮະ? ຍ່າງໄປຕໍ່ກັບແລ້ວເຫັນໄປເອີຍ ຕໍ່ກັບ ເນາະ ໄປຕໍ່ກັບແລ້ວໂດຍ. ໂອ້ ຕາມອັນ ໂດຍ ຕາມອັນ. ເອົາ ສະບາຍດີເດີພີ່ນ້ອງເນາະ. ວ່າຊິໄປຖາມຂ່າວ ຂ່າວແລ້ວຝົນວ່າຕົກ ບໍ່ໄດ້ຕົກ ບໍ່ຕົກເລີຍ. ຫຼາຍຄົນກໍຢາກໃຫ້ອັນວ່າທາງບ່າວບຸນຊື້ເຕັນໃຫ້ລາວເພິ່ນວ່າເນາະ. ໂດຍ ແຕ່ເຫັນໄດ໋ພີ່ນ້ອງ ບໍ່ມີເງິນຊື້ເດ້. ມີແຕ່ນອນແບບນັ້ນກໍນອນເຝົ້າໄດ້ແຫຼະເນາະ. ແມ່ນ. ເພາະວ່າລາວເຝົ້າຂອງລາວ ຢ້ານມັນເຫ່ຍເນາະ. ແມ່ນ. ດີເດ້ FC ເພິ່ນກໍ ໂອ້ຍເນາະ ສົມແລ້ວ ກໍລາວຢາກໄດ້. ໃຄເຝົ້າຈັ່ງໃດ ນອນຢູ່ເຮືອນ ຄັນເຂົາລັກແລ້ວບໍ່ຮູ້ເລີຍ. ອໍ ເອົ້າ ວານນີ້ມີຄົນຕາຍບໍ່? ແມ່ນ ມີຄົນຕາຍ. ຄົນອັນນັ້ນນະເດ້ ເຖົ້າອັນນັ້ນຫຍັງເກາະ ບ່າວລີຖ່າຍຕອນນັ້ນນະເດ້ ຕົວມືລາວບວມນັ້ນເດ້. ຕິດກັບເຮືອນນ້ອງນ້ຳຫັ້ນ. ເພິ່ນເອົາໄປຖິ້ມແລ້ວບໍ່? ແມ່ນ ມື້ນີ້ເພິ່ນໄປຖິ້ມມື້ນີ້. ຖິ້ມແຕ່ເຊົ້າພຸ້ນ? ໂດຍ ປະມານ 8-9 ໂມງ. ໂອ້ ຖິ້ມແຕ່ເຊົ້າເນາະ ຢູ່ພີ້ເນາະ. ແມ່ນ. ສ່ວນຫຼາຍຢູ່ພີ້ນີ້ເພິ່ນຫຍັງ ຝັງນີ້ມັນເພິ່ນໄປແຕ່ເຊົ້າເນາະ. ໂດຍ. ຢູ່ບ້ານນີ້ເຜົານີ້ແມ່ນ 3 ໂມງ 3 ໂມງແລງ. ອັນນີ້ເຂົາບໍ່ໄດ້ເຝົ້າເດ້ ເຂົາເຈົ້າບໍ່ໄດ້ເຝົ້າເດ້. ມີແຕ່ຄວບຄຸມຝັງ. ແມ່ນ ຄວບຄຸມຝັງ. ມັນ ລາວເທິງມັນບໍ່ຄືຄົນລາວ ລາວເທິງເຝົ້າບໍ່ໄດ້. ໂດຍ. ຜິດຜີຄັນເຜົາ. ແບບວ່າ ຜິດຜີ. ແມ່ນ ແບບວ່າເຂົາເຈົ້າແຕ່ປາງກ່ອນ ແຕ່ປູ່ແຕ່ຍ່າເຂົາກໍຝັງ ເຂົາບໍ່ໄດ້ເຜົາ. ຄັນສົມມຸດວ່າເຮົານີ້ໄປຢູ່ເຮືອນຜົວ ແລ້ວແບບວ່າຜົວເຮົາເປັນຄົນຜູ້ໄທ ເຮົາກໍເຂົ້າຝັງຄືກັນ. ບໍ່? ແມ່ນ. ເອົ້າ ຜົວເປັນຄົນຜູ້ໄທກໍຝັງຄືກັນ? ແມ່ນ. ບໍ່ໄດ້ຈູດບໍ່? ບໍ່ຮູ້ຄືກັນ. ເນາະ ຖິ້ມແຕ່ເຊົ້າ ຄົນທີ່ວ່າມືບວມ ບ່າວລີເຄີຍໄປຖ່າຍເນາະ. ແມ່ນ. ເສຍຊີວິດແລ້ວເນາະ. ໂລກອີ່ຫຍັງ ລາວເປັນໂລກອີ່ຫຍັງນະ? ບໍ່ຮູ້ຄືກັນ ລາວເຖົ້າແລ້ວນະ ອີກຢ່າງລາວກໍເຖົ້າແລ້ວ. ໂດຍ. ຍັງແຕ່ແມ່ເຖົ້າອັນນັ້ນແຫຼະ. ລາວຢູ່ຜູ້ດຽວລາວ. ເອົາເນາະ ພໍດີທາງປະຕູລຽກໄປໃສ່ກະລັບແລ້ວ ພີ່ນ້ອງເອີຍ. ແມ່ນ ໝາກກ້ວຍໃສ່ກໍໄດ້ເນາະ. ເພິ່ນບໍ່ມີອາຫານເດ້ ກໍເລີຍໄປໃສ່ກັບ. ມັນຊິກິນຢູ່ບໍ່ເນາະ ໄປໃສ່ກໍໄດ້. ຍັງພໍໄດ້ຢູ່ບໍ່ ໃສ່ກະລັບໜູກະຍາມນີ້? ບໍ່ຮູ້ຄືກັນ ບໍ່ຄ່ອຍໄດ້ໄປໃສ່. ເພາະວ່າສ່ວນຫຼາຍມັນຢາກອັນນ່າ ຍາມຫຍັງ ກ່ຽວເຂົ້າ ຫຼືວ່າຮູດເຂົ້າເນາະ. ໂດຍ. ເປັນອັນວ່າໃສ່ໜູນີ້ນະ ເພາະວ່າຊ່ວງນີ້ບໍ່ໄດ້ມີຂາຍແລ້ວເດ້. ແມ່ນ. ຊ່ວງຫວ່າງໄອ້ເລີ່ມກ່ຽວເຂົ້າແລ້ວນະ ປໍ ຂາຍກິນແຕ່ແກງໜູ. ແມ່ນ. ອັນນັ້ນແມ່ນກໍບໍ່ຕູ້ 7 ປີນີ້ ເພິ່ນໄດ້ຍາມຫຍັງ ຍາມໃສ່ກັບນະ ເພິ່ນໄດ້ຕະຫຼອດ ໄດ້ໜູນະ ບັກໃຫຍ່ໆ. ເພິ່ນໄປຕໍ່ຄູ່ມື້ເດ້ ລ້ຽງລູກໃຫ້ກິນ. ບາງມື້ເພິ່ນໄປຕໍ່ ເພິ່ນກະຊື້ເຂົ້າຂາຍ ຊື້ເຂົ້າກິນ. ໂດຍ ໂດຍ. ຄືເຫັນໄດ້ຍິນບ່າວໄລວ່າ ຄືວ່າອີ່ຫຍັງ ເຈົ້າໂທຫາບ່າວໄລວ່າ. ແມ່ນ. ຫຍັງ ໂທຫາບ່າວໄລ ແບບວ່າພໍ່ນ້ອງໃຫ້ໂທ ແບບວ່າສະໝັງມັນໝົດແລ້ວເດ້ ໝົດ ຍັງຢາກໃຫ້ຊື້ຍັງສາມປະ. ຊື້ອີກສາມ. ແມ່ນ ຊື້ອີກສາມ ເພາະວ່າທາງບ່າວຊຽງບອກເພິ່ນວ່າ ຄັນມີຫຍັງໃຫ້ຕິດຕໍ່ທາງບ່າວບຸນເດ້ ແບບວ່າ ອ້າຍຍັງຢູ່ພີ້ເດ້ ແບບວ່າບ່າວຊຽງເພິ່ນເມືອ ເພິ່ນພ້າວຢາກເຮັດເດ້ ຢາກໃຫ້ແລ້ວກ່ອນງານແຕ່ງເດ້. ຄັນເພິ່ນເຮັດມື້ນີ້ນັ້ນ ມື້ອື່ນຍັງມື້ຮືນະແລ້ວແຕ່ເຊົ້າ ເພິ່ນວ່າ. ມື້ອື່ນນີ້ລາວໄດ້ເຮັດບໍ່? ເຮັດ. ຄັນສົມມຸດວ່າຊີມັງມັນມີແຕ່ມື້ນີ້ ມື້ອື່ນມື້ຮືກໍແລ້ວແຕ່ເຊົ້າ. ອັນນີ້ເພິ່ນເຮັດແຕ່ຕອນເຊົ້າ ເພາະວ່າມັນໝົດແລ້ວເດ້. ຈັ່ງວ່າແຫຼະ ອັນນີ້ກໍໄດ້ຍິນແຕ່ບ່າວໄລເວົ້າຢູ່ວ່າຊື້ປູນ ແຕ່ວ່າບ່າວບຸນກໍລືມຖາມບ່າວຊຽງ. ໂດຍ. ເນາະ ບໍ່ຮູ້ ຫາກແຕ່ວ່າຖາມແຕ່ວ່າເພິ່ນຊິເດີນທາງຂຶ້ນມາມື້ອື່ນ. ໂດຍ. ເນາະ. ເພິ່ນວ່າຢາກໄດ້ມື້ອື່ນແຕ່ເຊົ້າ ແບບວ່າພ້າວເຮັດເດ້ ກ່ອນ ແຕ່ເຊົ້າຕິ. ແມ່ນ ເພາະວ່າມັນມີວຽກເດ້ ວຽກໃນເຮືອນອີກ ແບບວ່າຢາກເຮັດໃຫ້ຟ້າວໄວກ່ອນ. ໂດຍ ມີແຕ່ຊິຖາມອັນວ່າທາງບ່າວຊຽງກ່ອນຫັ້ນແຫຼະ. ໂດຍ. ເນາະ ຖາມທາງບ່າວຊຽງກ່ອນ ຄຳວ່ານັ້ນກະຊິໄປຫາຊື້ໃຫ້. ໂດຍ. ຕອນເຊົ້າມື້ອື່ນເນາະ. ໂດຍ. ເບິ່ງກ່ອນ ຖາມເພິ່ນເບິ່ງກ່ອນ ບາງເທື່ອເພິ່ນມາໄວເນາະ. ໂດຍ. ບາງເທື່ອເພິ່ນຕື່ນມາແລ້ວເພິ່ນຢຽບມາເລີຍເດ້. ແມ່ນ. ຢ້ານເພິ່ນມາຊ່ວງເຊົ້າເນາະ ກໍຄືຊິມາແຕ່ເຊົ້າຢູ່ດອກມື້ອື່ນ. ໂດຍ. ບ່າວບຸນກໍເລີຍບໍ່ໄດ້ຊື້ແລ້ວ ຢ້ານວ່າບ່າວຊຽງເພິ່ນມານີ້ ງົບບໍ່ພໍອີກ ມາອັນນີ້ຊິດອກເນາະ ເພາະວ່າທາງບ່າວຊຽງບໍ່ໄດ້ບອກຫັ້ນນະເນາະ. ໂດຍ. ຮ້ອນທາງນີ້ ບັດທາງ ແມ່ນ ເຮືອນນ້ອງໄຊ ບັດນັ່ງຢູ່ອັນນ່າ ຕອນບ່າວຕູນຖ່າຍຄລິບນະ. ໂດຍ. ຟ້າເຫຼື້ອມຕັບ ໂອ້ ໂລດ. ຢູ່ພີ້ພັດບໍ່ຕົກເລີຍ. ເຮັດຊົງຄືຊິຕົກ ແຕ່ບໍ່ໄດ້ຕົກ. ໂດຍ ຄິດວ່າອັນກະຕຸບປະຕູເລຍໄປແລ້ວບໍ່ວະ ເນາະ. ແມ່ນ ຄັນຝົນຕົກມັນໄປແລ້ວກະຕຸບເພິ່ນນະ. ຄັນມັນລົມເນາະ. ແມ່ນ. ມາໃສຊະມື້ນີ້ ຄືແຕ່ງຕົວແປກໆມື້ນີ້? ຢູ່ເຮືອນ ແບບວ່າຄົນເສຍເດ້ ແບບວ່າເຂົາພັງແລ້ວກໍໃຫ້ຢູ່ເຮືອນໄປ. ຄັນສົມມຸດວ່າເຮົາໄປປູກມັນນີ້ ມັນຕົ້ນເຮົາຕາຍເດ້ ຄັນເຮົາໄປຢຽບຢູ່ສວນນີ້ເດ້. ຮະ? ຕາຍໝົດເດ້. ແບບໃດນະ? ແບບວ່າສົມມຸດວ່າຄົນຕາຍແລ້ວເຮົາໄປເຮັດວຽກນີ້ ເອົ້າ ເອົ້າ ມັນຕາຍເດ້ ບັດເຮົາ ມາ ບັດນັ້ນນະ ບັດເຮົາຊິກົນນັ້ນເດ້ ມັນຕົ້ນມັນຕາຍ ມັນເນົ່າໝົດ. ໂດຍ ໄປ ໄປ ເອົາ ດຽວຈຶ່ງຕໍ່ ມັນເປັນແນວໃດວະ? ໂດຍ. ຄວາມໝາຍເພິ່ນນີ້ນະ ເນາະ. ໂດຍ. ມາຢືນພີ້ ເປັນແນວໃດເກາະ? ແບບວ່າຄັນຍາມຄົນຕາຍນີ້ ແບບເຮົາ ບັດເຮົາຊິກົນມາເດ້ ເຮົາລົກ ເຮົາກົນມາແລ້ວມັນເນົ່າໝົດ. ແບບວ່າເຮົາໄປສວນເດ້ ສົມມຸດວ່າເຮົາໄປປູກມັນບໍ່ ເຮົາໄປເສຍຫຍ້າ ຍາມຄົນຕາຍນີ້ ຄືເອົາເວົ້າສົມມຸດມື້ນີ້ຄົນຕາຍນີ້ເນາະ. ໂດຍ. ຍັງບໍ່ໄດ້ໄປຖິ້ມ. ໂດຍ. ເຈົ້າໄປເຮືອນຄົນຕາຍ? ບໍ່ໄປ ກັບແບບວ່າຄົນໃນບ້ານນີ້ ແບບວ່າພີ່ນ້ອງ ສົມມຸດວ່າພີ່ນ້ອງ ຫຼືວ່າຄົນບ້ານອື່ນ ແຕ່ພີ່ນ້ອງເຮົາຮູ້ແລ້ວວ່າເຂົາເສຍ ເຮົາຍັງຊິໄປສວນເດ້ ແລ້ວບັດນັ້ນເຮົາກົນມາມັນຕົ້ນ ບັດເດືອນຍະ ຮອດຍາມເຮົາກົນແລ້ວ ມັນເນົ່າໝົດ. ເອົ້າ ເປັນແນວນີ້ຕິ ຊ່າງວ່າແທ້. ໂດຍ. ນ້ອງເຮືອນນ້ອງນີ້ ຄັນປູກມັນຕົ້ນນີ້ ປາແດກກໍບໍ່ກິນເດ້ ເວລາປູກນີ້ຕ້ອງປູກໃຫ້ແລ້ວກ່ອນຈະກິນ. ເປັນຍ້ອນຫຍັງ? ເປັນຍ້ອນຫຍັງ? ຢ້ານມັນເນົ່າ ບໍ່ກິນປາແດກນີ້ ຄະລຳ ຄືວ່າເຮົາປູກທິດໜຶ່ງນີ້ ບໍ່ກິນທິດໜຶ່ງເລີຍ ພໍ່ນ້ອງບໍ່ໃຫ້ກິນ. ໂອ້. ຄົນອື່ນບາງຄົນກິນ ແຕ່ເຮືອນນ້ອງບໍ່ກິນ ຢ້ານ ຄືຄວາມໝາຍ ຊິປູກອັນນ່າ ມັນພາຍໃນອາທິດໜຶ່ງນີ້ ປາແດກແມ່ນບໍ່ກິນ? ໂດຍ ບໍ່ກິນ ຢ້ານມັນເນົ່າ. ໂດຍ. ຊ່າງວ່າແທ້. ເອົ້າ ອີ່ຫຼີເດ້. ໂອ້ຍ ຫາແຕ່ແນວແປກມາເວົ້າ. ອີ່ຫຼີ ບໍ່ກິນ. ອັນວ່າມີຄົນຕາຍ ແມ່ນ ຊິໄປປູກມັນກໍບໍ່ໄດ້ ບໍ່ປູກ ຢ້ານມັນເນົ່າ. ແມ່ນ. ອໍ ຕ້ອງ ສົມມຸດວ່າມື້ນີ້ເຂົາພັງ ມື້ອື່ນໄປສວນໄດ້ ໄປປູກໄດ້ມື້ອື່ນ. ມື້ນີ້ນະ ຄັນໄປນີ້ ຢ້ານມັນເນົ່າໂລດ ບາດກົນບໍ່ຢາກ. ເສຍດາຍມັນຕົ້ນ ຊ່າງວ່າແທ້ພີ່ນ້ອງເນາະ. ບ່າວບຸນກໍຫາກໍເຄີຍຮູ້ເຄີຍໄດ້ຍິນນີ້ແຫຼະ. ແມ່ນ ເນາະ ປູກມັນບໍ່ກິນປາແດກ. ແມ່ນ. ຊິປູກເດືອນໜຶ່ງກໍແມ່ນບໍ່ໄດ້ກິນເດືອນໜຶ່ງ. ໂດຍ. ແຕ່ນ້ອງ ເຮືອນນ້ອງນີ້ປູກມັນຕົ້ນນີ້ໝົດມື້ບໍ່ໄດ້ຢູ່ກັນ ປູກກັບພໍ່ນ້ອງ 3 ມື້ນີ້ເຮັກຕາໜຶ່ງແລ້ວເລີຍປູກ. ອໍ ຢ້ານບໍ່ໄດ້ກິນປາແດກ. ແມ່ນ ແບບວ່າແດດນີ້ຢາກກິນປາແດກ ກິນສົ້ມໝາກມ່ວງບໍ່ ຈຶ່ງຢາກ ແຕ່ຢາກກໍອົດ. ເພື່ອມັນຕົ້ນ ໃຫ້ມັນຕົ້ນງາມດົກ. ໂດຍ ຄະລຳຫຍັງແດ່ນີ້ນະ? ຄະລຳມີແຕ່ປາແດກ ມີແຕ່ປາແດກ. ແມ່ນ ບາງຄົນນະ ເຮືອນຫຼັງນີ້ນະ ໄດ້ຍິນເອື້ອຍຜູ້ນັ້ນເວົ້າວ່າ ເວລາໄປປູກມັນຕົ້ນເດ້ ສົມມຸດວ່າລາວເຈັບທ້ອງ ເຈັບທ້ອງນີ້ ຄັນໄປຂີ້ນີ້ເມືອເຮືອນເລີຍເດ້ ບໍ່ປູກອີກເດ້ ຢ້ານມັນເນົ່າເລີຍ. ໂອ້ຍ ຜູ້ໃດເຈັບທ້ອງ ແຕ່ນ້ອງນີ້ບໍ່ ເຈັບທ້ອງກໍບໍ່ຂີ້ ເວົ້າງ່າຍໆ ພີ່ນ້ອງເອີຍ ແບບວ່າໄປຂີ້ນະເມືອເລີຍ ເມືອເລີຍ ບໍ່ປູກຕໍ່. ໂອ້ຍເນາະ ບັດເຮືອນຫຼັງນີ້ເດ້ ອັນເຮືອນນ້ອງນີ້ເຈັບທ້ອງໄປຂີ້ໄດ້ແລ້ວ ບໍ່ກິນແຕ່ປາແດກ. ອັນນັ້ນນະ ເພິ່ນຄິດວ່າຄັນໄປຂີ້ນີ້ແບບວ່າມັນເນົ່າເດ້ ມັນເນົ່າແລ້ວບໍ່ ຢ້ານມັນຕົ້ນກໍເນົ່າ. ນີ້ແຫຼະພີ່ນ້ອງເອີຍ ໄປຫຼາຍບ້ານກະ ແຕ່ມັນເປັນນຳບາງຄົນເນາະ ບາງຄົນລະບໍ່ ເຮືອນນ້ອງນະບໍ່ກິນປາແດກ ເວລາໄປປູກມັນຕົ້ນ. ມັນແມ່ນອີ່ຫຼີບໍ່? ອີ່ຫຼີ ມັນເນົ່າອີ່ຫຼີເດ້. ເນົ່າໝົດສວນເລີຍ? ເອົ້າ ມັນບໍ່ໄດ້ເນົ່າໝົດສວນ ແຕ່ບາງຄຸ້ມມັນເນົ່າຊິໄດ້. ເໝືອນມັນເນົ່າແບບທຳມະຊາດແມ່ນບໍ່? ມັນເນົ່າອີ່ຫຼີເດ້ ເວລາຄົນຕາຍນີ້ມັນເນົ່າອີ່ຫຼີເດ້ ເຫັນໄດ້ເຫັນຜົນໃນບ່ອນຊຸມນ້ອງປູກຕອນຄົນຕາຍນະ ເນົ່າ. ອໍ ຄືເຮົາຈື່ໄວ້ເລີຍວ່າມື້ນີ້ຄືຄົນຕາຍ ເຮົາປູກບໍລິເວນນີ້ແມ່ນບໍ່? ຈື່. ອໍ ເນົ່າ ເສຍດາຍມັນຕົ້ນ ເສຍຍາມໝົດປີ ສຸດທ້າຍປູກຕາຍໝົດ ຄະລຳດີກວ່າ. ໂດຍ ໂດຍ ຊ່າງວ່າພີ່ນ້ອງເນາະ ມື້ນີ້ນີ້ແມ່ນບໍ່ໄດ້ໄປໃສມື້ນີ້ເນາະ? ໂດຍ ແຕ່ງຕົວຢູ່ເຮືອນ. ຄົນຕາຍ ໄປເຮັດໄຮ່ບໍ່ໄດ້ພີ່ນ້ອງເອີຍ ປູກມັນຕົ້ນບໍ່ໄດ້ ຫົວມັນເນົ່າ. ແມ່ນ ເນາະ ຢ້ານມັນເນົ່າ. ທຸກເຮືອນເລີຍບໍ່? ແມ່ນ ຫຼືວ່າສະເພາະເຮືອນເຈົ້າທີ່ ທຸກເຮືອນເລີຍ. ເປັນສະເພາະຮີດຜີບໍ່ ຫຼືວ່າ ບໍ່ຮີດຜີ ຮີດຄົນນີ້ແຫຼະ. ຢາກເຮັດແນວໃດກໍເຮັດແນວນັ້ນນະ ມັນເປັນນຳບາງຄົນ. ເອົາເນາະ ຫຼາຍບ່ອນກັນນີ້ແຫຼະພີ່ນ້ອງ ໄປແຕ່ລະບ່ອນ ແຕ່ລະບ້ານ ແຕ່ລະເຮືອນ ມັນຕ່າງກັນ ຕ່າງກັນ ບໍ່ຄືກັນເນາະ. ແນວເຮົາບໍ່ເຄີຍຮູ້ ບໍ່ເຄີຍອັນນີ້ກະໄດ້ຍິນຫັ້ນນະ. ແມ່ນ ເນາະ ວ່າບໍ່ເຊື່ອ ບາດອັນວ່າພໍໄປອັນວ່າປູກມື້ຄົນຕາຍ ບາດເນົ່າອີ່ຫຼີ. ແມ່ນ ກິນປາແດກກໍເນົ່າອີ່ຫຼີບໍ່? ເນົ່າ ເບິ່ງນ້ອງນີ້ ຄັນສົມມຸດວ່າເຂົາຊື້ຕຳໃຫ້ກິນຕໍ່ໜ້ານີ້ ຢາກກິນແທບຕາຍກໍບໍ່ກິນໄດ໋. ບໍ່ກິນອີກ ບໍ່ກິນ ຢ້ານເນົ່າ. ຖ້າວ່າບໍ່ໃສ່ປາແດກນີ້ກິນໄດ້? ກິນໄດ້. ຕຳບໍ່ໃສ່ປາແດກນີ້ກິນໄດ້? ກິນໄດ້ ແຕ່ໃສ່ປາແດກບໍ່ກິນແລ້ວ. ໂອ້ ເພາະຕ້ອງປູກໃຫ້ແລ້ວກ່ອນຈັ່ງກິນ. ພາຍໃນອາທິດໜຶ່ງແມ່ນ ແມ່ນ ບໍ່ໄດ້ກິນອາທິດໜຶ່ງ. ຄັນປູກດົນກໍດົນແຫຼະໄດ້ກິນ ຄັນປູກໄວກໍໄດ້ກິນໄວ. ຊິວ່າເຮົາປູກແລ້ວມື້ນີ້ມື້ອື່ນເຮົາກິນໄດ້ເລີຍ. ໂດຍ ເວົ້າງ່າຍເບິດເຮືອນບໍ່ໃຫ້ກິນໝົດເລີຍ. ບໍ່ໃຫ້ກິນໝົດເລີຍ. ຄຳວ່າໃຜກິນແມ່ນຮູ້ແລ້ວ ຮອຍຜູ້ນັ້ນປູກເນາະ. ແມ່ນ ບໍ່ແມ່ນມັນຕາຍຄືກັນ ແຕ່ບໍ່ແມ່ນວ່າມັນຕາຍໝົດຄຸ້ມ ແຕ່ບາງຄຸ້ມມັນຕາຍ ບາງຄຸ້ມບໍ່ ນັ້ນກໍເສຍດາຍ. ໂດຍ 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 ເອົາ ເອົາ ເປັນຫຍັງເນາະ ແບ່ງຄວາມຮູ້ ພີ່ນ້ອງເອີຍ. ບໍ່ບຸນປູກເບິ່ງຫວານ. ບໍ່ປູກແລ້ວ ບໍ່ມີໝ່ອງປູກ ບໍ່ມີບ່ອນປູກ ບໍ່ແມ່ນຫຍັງ ບໍ່ມີດິນປູກ. ໂດຍ ເນາະ ຖ້າມີດິນປູກກໍຊິປູກ. ບໍ່ຕ້ອງປູກນະ ລາຄາມັນລົງ 800. ລົງກໍປູກຫັ້ນແຫຼະ ເຮັດໄດ້ຊະ. ໂດຍ ພໍໄດ້ເງິນໄດ້ຄຳແດ່ເນາະ. ໄດ້ເງິນໄດ້ຄຳ ເສຍແຮງອີກ ເອົາຂຶ້ນລົດອີກ ໂອ້ ແດດໆນີ້ ທັງປູກທັງເສຍ ທັງກົນອີກ ທັງຂຶ້ນລົດ. ໂດຍ ໂດຍ ໄປຂາຍໂລ 800 ບໍ່ມີແຮງເລີຍ. ບໍ່ມີແຮງເລີຍ. ໂດຍ ເອົາເນາະ ຈັ່ງໃດ ໄປພາຍ່າງໄປເບິ່ງອັນກະຕູບນອນຕູ້ເລຍແດ່ ເປັນຈັ່ງໃດ? ໂດຍ ເບິ່ງພີ່ນ້ອງເອີຍ ເອົາ ກ່ອນໄປ ກ່ອນໄປ ເອົາ ໄດ້ມັນເຜົາມາຝາກມື້ນີ້. ໂດຍ ຫຼານນ້ອຍ ນີ້ໆໆ ກິນໄດ້ຕິນີ້? ກິນໄດ້ ຂອບໃຈເດີ. ຢ້ານວ່າກິນບໍ່ໄດ້ເນາະ ມັນເຜົາເນາະ. ກິນໄດ້. ຢ້ານວ່າມັນເນົ່າ. ໂດຍ ໄຫ ໂອ້ ບໍ່ຕົກອີ່ຫຼີເນາະທາງນີ້ເນາະ. ບໍ່ຕົກ. ໂອ້ ໂອ້ ລາວທັບໄມ້ລາວຄັກອີ່ຫຼີພີ່ນ້ອງເອີຍ. ມື້ຄືນນີ້ນີ້ແຫຼະລາວນອນ. ໃຫ້ລາວນອນບ່ອນໃດນີ້ນະ? ໃສ່ລາວເມືອແລ້ວຜ້າຫົ່ມ ຍັງ. ຮະ ນີ້ເດ້ ຜ້າຫົ່ມລາວ. ພຸ້ນ ຜູ້ຊາຍລາວໂຄມ. ນອນນີ້ເລີຍ ຜູ້ດຽວແລ້ວເນາະ. ໂດຍ ຈຶ່ງວ່າເມຍລາວມານອນນຳຈັກຄືນນີ້ບໍ່? ກັບລູກລາວ. ເອີ ລູກມານອນນຳບໍ່? ໂດຍ ໂອ້ ລາວໄຕ້ໂຄມໝົດຄືນບໍ່ນີ້ນະ? ແມ່ນ. ແມ່ນບໍ່? ຕາມ ບໍ່ ລາວກໍໄວ້ໄຕ້ອັນເວລາໂຈນມາແຫຼະເນາະ. ອັນລາວເອົາອັນນັ້ນຖ່ານສາກ. ຮະ ເອົາຖ່ານນີ້ບໍ່? ໂດຍ ໂອ້ ນີ້ເດ້ ແລ້ວນັ້ນເວລານັ້ນລາວຕໍ່ຊະນີ້ເນາະ. ແມ່ນ ຜູ້ດຽວລາວລາວຢ້ານຄືກັນ. ຮະ? ລາວພາລູກລາວນອນນຳ ຜູ້ດຽວລາວລາວຢ້ານ. ມື້ຄືນນີ້ລາວເວົ້າໃຫ້ຟັງວ່າລາວນອນບໍ່ຫຼັບ. ເປັນຫຍັງນະ? ລາວຢ້ານ ລາວຢ້ານແບບວ່າຄົນຕາຍມື້ນີ້ເດ້ ລາວນອນບໍ່ຫຼັບ. ເອົາ ລາວເວົ້າລາວບໍ່ຢ້ານລາວວ່າ. ລາວນອນບໍ່ຫຼັບ ມື້ຄືນນີ້ລາວເວົ້າໃສ່ຟັງວ່າ ເຮົານອນບໍ່ຫຼັບເລີຍມື້ຄືນນີ້. ຢ້ານ. ໂດຍ ໄດ້ຍິນລາວເລົ່າໃຫ້ຟັງ. ນອນບໍ່ຫຼັບຕິ? ໂດຍ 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 ເອົາ ເອົາ ພີ່ນ້ອງເອີຍ ແຕ່ວ່າລະຫວ່າງໂຈນກັບອັນວ່າຜີນີ້ຢ້ານເດ້? ຢ້ານໂຈນ. ຢ້ານ ບໍ່ ລາວວ່າບໍ່ຢ້ານໂຈນລາວວ່າ. ໂອ້ຍ ເຮົານ້ອງຢ້ານໂຈນ ບໍ່ ຜີມັນຫຼອກ. ຢ້ານໂຈນເນາະ. ໂຈນນີ້ມັນຂ້າຖິ້ມແລ້ວລະ. ຜີບໍ່ຢ້ານລາວວ່າ. ໂດຍ ແຕ່ວ່ານີ້ລາວເອົາຜ້າມັນນອນນຳໂລດເດ້. ເນາະ ຜ້າເງາະພີ່ນ້ອງເອີຍ ມາເນາະ. ຍັງດີແຕ່ວ່າຝົນມັນບໍ່ຕົກທາງນີ້ ທາງເຮືອນນ້ອງໄຊນັ້ນຕົກແຮງດີໄດ໋. ຢູ່ພີ້ບໍ່ຕົກ. ມາພີ້ບັດແຫ້ງກຸ້ນໆ ພີ່ນ້ອງເອີຍ. ແຕ່ບໍ່ຕົກ ແຕ່ວ່າຟ້າດັງຢູ່ເນາະ. ມື້ນີ້ບໍ່ໄດ້ດັງ ມື້ວານນີ້ດັງ. ມັນຕົກເປັນບາງຊ່ວງ ຕົກອັນ ບັດນີ້ຕົກພຸ້ນອີກ ຕົກພຸ້ນຕົກພີ້ນະນີ້ນະ. ແມ່ນ. ເນາະ. ໂດຍ. ຕົກເປັນບາງບ່ອນພີ່ນ້ອງເອີຍ. ເອົາ ຕູ້ລຽກກໍໄປໃສ່ກັບໜູແລ້ວພີ່ນ້ອງເອີຍ ໄປຫາຢູ່ຫາກິນ. ໂດຍ. ແບບຊີວິດທຳມະຊາດຂອງລາວແຫຼະພີ່ນ້ອງເນາະ. ແມ່ນ. ບໍ່ໄປຫາກໍຄືເວົ້າແລ້ວ ມັນບໍ່ໄດ້ກິນເນາະ. ຢູ່ແຕ່ເຮືອນຊິກິນຫຍັງ? ສ່ວນຫຼາຍລາວກໍຫາກິນແຕ່ໜໍ່ໄມ້ໜູໃນເນາະ. ພໍໄດ້ລ້ຽງຄອບຄົວເລັກໆນ້ອຍໆ. ໂດຍ. ບໍ່ຫາບໍ່ໄດ້ເນາະ ເຮັດຈັ່ງໃດລາວກໍໄດ້ ເຖົ້າໂອແລ້ວ. ລູກ ບັດລູກ ໃຄແດ່ແຕ່ຜູ້ໃຫຍ່ເຫັນບໍ່ ທີ່ວ່າ ໂດຍ ຫາໄດ້ແດ່ນະ. ແມ່ນ. ບັດຜູ້ອັນນີ້ກໍແມ່ນແລ້ວໄດ້ເນາະ. ແມ່ນ. ຊຸມມັນຍັງນ້ອຍໆເນາະ. ພໍດີຊິກິນເຂົ້າແລ້ວ ຊິເປືອງເຂົ້າ. ພໍດີອັນນ່າ ຍາດກິນເຂົ້າ ຖຽງກິນເຂົ້າຢູ່ເນາະ. ແມ່ນ. ຍັງຍາກຢູ່ນະ. ແຕ່ວ່າຜູ້ນີ້ນັ້ນ ຢ່າແລ້ວບໍ່ ໄປເຮັດງານນຳພໍ່ເຈົ້ານະ? ຢ່າແລ້ວ. ຢ່າແລ້ວ? ໂດຍ. ສະແດງວ່າພໍ່ເຈົ້າເຮັດງານຜູ້ດຽວຕອນນີ້? ແມ່ນ. ລາວຢ່າແຕ່ລາວເຮັດສອງມື້ຊື່ໆ. ໂດຍ. ມື້ນີ້ນີ້ ຖ້າມື້ອື່ນນີ້ມີປູນສາມສອບ ເຮັດມື້ອື່ນ. ແມ່ນ ຄັນສົມມຸດວ່າມີປູນແຕ່ມື້ນີ້ ໝົດແຕ່ຕອນເຊົ້າໄດ້ປູນນະເດ້. ຄັນສົມມຸດວ່າມີແຕ່ມື້ນີ້ ມື້ອື່ນ ມື້ຮືນີ້ແລ້ວແຕ່ເຊົ້າ. ມື້ຮືນີ້ແລ້ວແຕ່ເຊົ້າ. ໂດຍ. ມື້ຮືນີ້ຖືກວັນຫຍັງ? ຄືຖືກວັນ ມື້ນີ້ວັນຫຍັງ? ມື້ນີ້ວັນ ວັນເສົາ ຖືກວັນເສົາ. ຖືກວັນເສົາ ວັນທິດ ວັນທິດນີ້ແມ່ນມື້ງານແຕ່ງເນາະ. ແມ່ນ. ງານດອງ ແຕ່ວ່າລາວກະ ໂຈະໄວ້ກ່ອນເບິ່ງ. ຄຳວ່າມັນບໍ່ແລ້ວກໍແມ່ນໂຈະໄວ້ກ່ອນເນາະ. ໂດຍ. ເພາະວ່າມັນມີວຽກມີງານເດ້. ໂດຍ. ກະບໍ່ເປັນຫຍັງດອກ ເພາະວ່າມີວຽກມີງານເຮົາກະຢຸດພັກຫັ້ນແຫຼະເນາະ. ແມ່ນ. ມັນເປັນງານຈຳເປັນໃນງານໃນຄອບໃນຄົວເນາະ ເປັນງານແຕ່ງລູກຊາຍເນາະ. ວັນທີ 27 ຖືກວັນອາທິດ. ໂດຍ. ເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນ. ບ່າວບຸນກໍຍັງບໍ່ໄດ້ໄປເບິ່ງເລີຍເນາະ ຕັ້ງແຕ່ເພິ່ນກະກຽມມື້ນັ້ນ ຈັກເປັນແນວໃດ. ທາງນັ້ນກໍເພິ່ນຍັງກະກຽມຢູ່ບໍ່? ບໍ່ຮູ້ຄືກັນ ນ້ອງກໍບໍ່ຮູ້ຄືກັນ. ແລ້ວເພິ່ນເອົາເຂົ້າໃນໃສຊະ ອັນມາ ອັນຢູ່ກິນທາງນັ້ນກະ ມາໜຶ້ງມາໃຫ້ໜຶ້ງ ຢ້ານເຂົາເຈົ້າຊື້ລະ ໜຶ້ງໃຫ້ແຂກໃຫ້ຄົນກິນຫັ້ນນະ. ໂດຍ ຊື້. ຍາກຢູ່ເດ້ເນາະ. ແມ່ນ. ເຂົ້າບໍ່ມີຢູ່ມີກິນ ຍໍແຂກຍໍຄົນເດ້. ແມ່ນ. ຂະໜາດເຂົ້າຍັງບໍ່ມີ ນັບພາສາຫຍັງກັບອາຫານອີກ. ອາຫານການກິນອີກເນາະ. ໂດຍ. ຈັກຊິເປັນຈັ່ງໃດ ແຕ່ວ່າມັນຈຳເປັນຕ້ອງເຮັດພີ່ນ້ອງເອີຍ. ໂດຍ. ເພາະວ່າທາງນີ້ເພິ່ນເຮັດໃຫ້ມັນແລ້ວ ບໍ່ມີກໍຕ້ອງໄດ້ເຮັດຕິ. ໂດຍ. ຕ້ອງໄດ້ກູ້ໄດ້ຢືມ ຕ້ອງໄດ້ເອົາທີ່ດິນ. ບໍ່ກູ້ບໍ່ໄດ້ເມຍ. ນ້ອງນີ້ບຸນນະ ເປັນຜູ້ຍິງເດ້. ເປັນຜູ້ຍິງແບບວ່າຄ່າດອງກໍບໍ່ແພງ ແຕ່ຍັງໄຄ ບໍ່ໄດ້ກູ້ຂອງເຂົາເດ້. ສູງສຸດເອົາເທົ່າໃດຄ່າດອງນີ້? ເອົາ ແລ້ວແຕ່ເຂົາຊິໃຫ້ເລີຍ. ແລ້ວແຕ່ຊິໃຫ້. ໂດຍ ເຂົາໃຫ້ 10 ລ້ານ 20 ລ້ານກໍແລ້ວແຕ່. 10 ລ້ານນະບໍ່ຢາກຄືກັນ ບໍ່ພໍຫຍັງຊິເຮັດດອງຊ້ຳ. ໃຫ້ຫຼາຍໆກວ່ານັ້ນໜ້ອຍໜຶ່ງ. ຫຼາຍໆກວ່ານັ້ນໜ້ອຍໜຶ່ງບໍ່? ໂດຍ. ເຕັມທີ່ປະມານ 30 40 ຊີ້ເນາະ. ໂດຍ ແລ້ວແຕ່ເຂົາຊິໃຫ້ ເຂົາຊິໃຫ້ສ່ຳໃດເອົາສ່ຳນັ້ນ. ອໍ ປະມານ 40 50 ຊີ້ເນາະ. ໂດຍ. ຢູ່ລາວໆນີ້ນະ ແຕ່ວ່າ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່. 20 10 ນີ້ມັນຢາກໜ້ອຍເນາະ. ໂດຍ. ມັນກະເວົ້າງ່າຍກະຄ່າຢູ່ຄ່າກິນກໍບໍ່ພໍນະເນາະ. ແມ່ນ. ເງິນຊຸມື້ນີ້ ເອົາເນາະ ກະຕິດຕາມເບິ່ງເນາະ ເພິ່ນຊິໄດ້ສ້າງຄອບຄົວມື້ໃດທາງນີ້ກໍໄດ້ເນາະ. ໜຸ່ມໆກຳລັງຈ້ອງຢູ່ພີ່ນ້ອງເອີຍ. ຊິມີຢູ່ບໍ່? ໂອ້ ມີຫຼາຍເນາະ. ແມ່ນມີຕິດຕໍ່ມາຢູ່ບໍ່ ສ່ວນໂຕກັນຕອນນີ້? ບໍ່ຮູ້. ຮະ? ບໍ່ຮູ້ຄືກັນ ນ້ອງບໍ່ເຄີຍເປີດໂທລະສັບ. ເພາະວ່າເຮືອນນ້ອງມັນບໍ່ມີສັນຍານເດ້. ແມ່ນ ພີ່ນ້ອງ ແຖວນີ້ບໍ່ມີສັນຍານ. ຕ້ອງອອກໄປນອກ. ມັນບໍ່ມີສັນຍານຫຼິ້ນເລີຍຕອນນີ້. ໂດຍ. ມັນຊິຂຶ້ນໂຕຫຍັງ ໂຕ E ບໍ່? ແມ່ນ. ແບບຕັດລະບົບສັນຍານເລີຍ. ໂດຍ. ຝົນຕົກຟ້າຮ້ອງບໍ່ຕ້ອງຢ້ານ ຕັດອັດຕະໂນມັດພີ່ນ້ອງເອີຍເນາະ. ໄປຊະເນາະ ມື້ນີ້ກໍມາຫາທາງຕູ້ລຽລະບໍ່ທັນ ລາວໄປລາວບໍ່ເລີຍ ບໍ່ຢາກກວນລາວ ພີ່ນ້ອງ ເລີຍມາເບິ່ງໝ່ອງນອນລາວ. ມີແຕ່ນ້ຳມັນພ້າວເດີມາຝາກມື້ນີ້. ໂດຍ. ເນາະ ໄດ້ພີ່ນ້ອງເອີຍ ບ່າວບຸນກໍຈັກຊິຊື້ຫຍັງ ເງິນບໍ່ຫຼາຍເນາະ ໄດ້ແຕ່ຂອງເລັກໆນ້ອຍໆແລ້ວມາຕ້ອນເນາະ. ໄປຊະພີ່ນ້ອງ ມື້ນີ້ກະລ່ຳລາກ່ອນ ພົບເຈີກັນໃໝ່. ຂອບບຸນຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍ. ໄປ ສະບາຍດີເດີພີ່ນ້ອງເອີຍ. ຈຳໄວ້ເດີ ຄົນຕາຍຢ່າໄປປູກມັນ ແລະກະຢ່າກິນປາແດກພີ່ນ້ອງເອີຍ. ໂດຍ. ຫົວມັນຊິເນົ່າເນາະ ເພິ່ນຖືກັນທາງນີ້. ໂດຍ. ເນາະ ແຕ່ມັນເປັນນຳບາງຄົນ ແຕ່ເຮືອນນ້ອງນີ້ບໍ່ກິນ ບໍ່ກິນ. ຄົນອື່ນນະ ບາງຄົນນະ ເຂົາອົດບໍ່ໄດ້ເຂົາກິນ ແຕ່ເຮືອນນ້ອງ ສຳລັບເຮືອນນ້ອງນະບໍ່ກິນ. ແຕ່ຈະອົດໃຫ້ມັນຜ່ານໄປຈົນກວ່າມັນຊິແລ້ວ. ແມ່ນ ປູກແລ້ວລະ ແຕ່ວ່າຊ່ຳນີ້ກໍອົດບໍ່ໄດ້ເນາະ. ໂດຍ ໂດຍ ກິນປາແດກຊື່ເນາະ. ໂດຍ ກິນປາແດກບໍ່ກິນເດີ FC ທຸກຄົນ ຖ້າຢາກປູກມັນ. ໄປ ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ ໄປ ບໍ່ກິນປາແດກພີ່ນ້ອງເອີຍ. ເອົາເນາະ ນີ້ ເອົາໄມ້ທັບໄວ້ຢູ່ທາງນີ້ກໍໄດ້. ນອນນີ້ຄືເກົ່າເນາະ ມາແລງກໍໄດ້. ເອົາອັນນີ້ແຫຼະ ຊິເຕັ້ນຊິຫຍັງກໍບໍ່ມີແລ້ວພີ່ນ້ອງເອີຍເນາະ ເງິນບໍ່ມີ ແພງເດ້ເຕັ້ນກໍ 4-5 ແສນພຸ້ນເດ້ພີ່ນ້ອງເອີຍເນາະ. ເອົາ ມີແຕ່ນອນແບບນີ້ກໍບໍ່ເປັນຫຍັງດອກພີ່ນ້ອງເອີຍ ຝົນບໍ່ຫ້າມດອກ ຝົນບໍ່ໄດ້ຕົກເນາະ ກະຄອບວ່າບໍ່ເຄີຍໄດ້ບໍ່ເຄີຍມີເນາະ ຢ້ານມັນເຫ່ຍສູນຫາຍພີ່ນ້ອງເອີຍເນາະ ກໍຈຳເປັນຕ້ອງຮັກສາໄວ້ໃຫ້ດີພີ່ນ້ອງເອີຍ. ໄປແລ້ວພີ່ນ້ອງ ສະບາຍດີ.